ມາ ສະບາຍດີພີ່ນ້ອງປ້ອງປາຍທຸກຄົນ ມື້ນີ້ມາກິນເຂົ້າກັບສາວຫຼາຍເນາະ ກິນຕົ້ມໄກ່ພີ່ນ້ອງ ນີ້ ຕົ້ມໄກ່ເນາະ ຕົ້ມໄກ່ລາດບ້ານເຮົານີ້ແຫຼະພີ່ນ້ອງ ມາກິນເລີຍເນາະພີ່ນ້ອງເນາະ ເບິ່ງນ້ຳກ່ອນ ແຊບ ແຊບ ມາເດີພີ່ນ້ອງທຸກຄົນ ມາກິນເຂົ້ານຳສາວຫຼາ ຕົ້ມໄກ່ພີ່ນ້ອງ. ໝູທອດກໍມີພີ່ນ້ອງ ຂາໂຕໆເລີຍ. ກິນເຂົ້າພີ່ນ້ອງ. ກິນເຂົ້າກັບຕົ້ມໄກ່. ຂໍກິນນ້ຳກ່ອນພີ່ນ້ອງ. ຄັນສາວຫຼາບໍ່ກິນນ້ຳ ແຄ້ນພີ່ນ້ອງ ແຄ້ນເຂົ້າ ຕ້ອງກິນເຂົ້າກັບນ້ຳ. ໃສ່ຫົວຂ່າ ຫົວສີໄຄ ໃບຂີ້ຫູດນະພີ່ນ້ອງນະ ແຊບ. ເນື້ອໄກ່. ບໍ່ແມ່ນໄກ່ພັນເດີພີ່ນ້ອງ ເປັນໄກ່ລາດ ບໍ່ມີນ້ຳມັນ ເປັນໄກ່ລາດບ້ານເຮົາເນາະ ໄກ່ລາດແຖວອີສານເນາະ. ຖ້າເປັນໄກ່ພັນມັນຊິມີນ້ຳມັນນະພີ່ນ້ອງ. ໝູແດດດຽວກໍມີພີ່ນ້ອງ ໝູແດດດຽວ ໝູທີ່ສາວຫຼາເຮັດເນາະ ນີ້. ອັນນັ້ນທຸກຄົນ ມາມື້ນີ້ສາວຫຼ້າກໍຊິໄດ້ປິດຄລິບຕອນນີ້ພີ່ນ້ອງທຸກຄົນເນາະ. ສາວຫຼ້າກະກິນອີ່ມມາແລ້ວເນາະທຸກຄົນເນາະ ກະຊິໄດ້ຈົບຄລິບແລ້ວ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີທຸກຄົນ. ຂໍຂອບໃຈທີ່ເຂົ້າມາຕິດຕາມເນາະ.